ພູຫີນນີ້ຄັກເດ້ພີ່ນ້ອງເອີຍ ຖືວ່າແບບສຸດຍອດແລ້ວພູຫີນນີ້ນະ ເຮັດທາງນີ້ ໂອ້ຍ ແໜ້ນໜາບໍ່ໄດ້ເວົ້າ. ໄຄແດ່ແຕ່ຝົນບໍ່ຕົກ. ແຕ່ຝົນຕົກນີ້ຮຽບຮ້ອຍເລີຍເດ້ພີ່ນ້ອງເອີຍເນາະ. ໂອ້ ລາວບໍ່ໃສ່ອັນນັ້ນເລີຍ ບໍ່ໃສ່ເກີບບອກເກີບບຸດເລີຍເຫຼືອ. ມາພີ່ນ້ອງເອີຍເນາະ ເປີດພາບມາບັດນີ້ເຮົາກະເຂົ້າມາທາງບ້ານນ້ອງລຽງເພິ່ນພີ່ນ້ອງ ພໍດີວ່າທາງຊ່າງໃຫຍ່ເພິ່ນເນາະ ຫຼືວ່າຊ່າງແຫຼ້ແຫຼະພີ່ນ້ອງເອີຍ ເພິ່ນມາເທພື້ນບ້ານນ້ອງລຽງແຫຼະພີ່ນ້ອງເອີຍເນາະ. ກໍໄດ້ສອງຫ້ອງ ຫ້ອງ ເບິ່ງ ໜຶ່ງຫ້ອງ ສອງຫ້ອງ ສາມຫ້ອງແຫຼະພີ່ນ້ອງ ຍັງເຫຼືອຫ້ອງສຸດທ້າຍບາດນີ້ເນາະ. ເອົາ ກ່ອນອື່ນກໍສະບາຍດີ ສະຫວັດດີ FC ເບິດສູ່ຜູ້ສູ່ຄົນເດີພີ່ນ້ອງເດີເນາະ. ໂອ້ ມັນລົດງ່າຍແຫຼະ ລາວມີເຄື່ອງໝູ່ເນາະ ເຄື່ອງໝູ່ປູນພີ່ນ້ອງເອີຍ. ໂອ້ ຄັກຢູ່ບາດນີ້ເນາະ ພີ່ນ້ອງເອີຍ. ຟາກນີ້ເນາະ ພໍດີແຫຼະ ນ້ຳບໍ່ໄຫຼເຂົ້າພີ່ນ້ອງເອີຍເນາະ. ແລ້ວໃຫ້ພໍ່ນ້ອງລຽງເພິ່ນແປງອີກໝ່ອງນີ້ເນາະ ໝ່ອງນ້ຳໄຫຼພີ່ນ້ອງເອີຍ. ໂອ້ ຄັກພີ່ນ້ອງເອີຍເນາະ ໄດ້ການ ໄດ້ການ. ໂອ້ ຊຸມເພິ່ນພາກັນເອົາເຂົ້າມາພີ່ນ້ອງເອີຍເນາະ ເອົາເຂົ້າມາກິນ ຢ້ານບໍ່ແລ້ວໄວພີ່ນ້ອງເອີຍເນາະ. ຟາກນີ້ໃກ້ຊິແຫ້ງແລ້ວຟາກນີ້. ທາງພໍ່ນ້ອງລຽງຂົນນ້ຳພີ່ນ້ອງເອີຍເນາະ. ໄຄແດ່ແຕ່ຝົນບໍ່ຕົກ ທາງອ້າຍດີເພິ່ນຂົນນ້ຳ ຂົນນ້ຳໃຫ້ຊ່າງ. ອ້າວ ເຕັມລະບົບ ເຕັມລະບົບ. ໂອ້ ໂອ້ ພີ່ນ້ອງເອີຍເນາະ. ຄັກແລ້ວບາດນີ້ ນ້ຳບໍ່ໄຫຼເຂົ້າດອກ ກອງຕະລ່າງບາດນີ້ ຖືວ່າໂອເຄ ພີ່ນ້ອງເອີຍເນາະ. ພູຫີນນີ້ຄັກເດ້ພີ່ນ້ອງເອີຍ ຖືວ່າແບບສຸດຍອດແລ້ວພູຫີນນີ້ນະ ເຮັດທາງນີ້ ໂອ້ຍ ແໜ້ນໜາບໍ່ໄດ້ເວົ້າ. ໄຄແດ່ແຕ່ຝົນບໍ່ຕົກ. ແຕ່ຝົນຕົກນີ້ຮຽບຮ້ອຍເລີຍເດ້ພີ່ນ້ອງເອີຍເນາະ. ໂອ້ ລາວບໍ່ໃສ່ອັນນັ້ນເລີຍ ບໍ່ໃສ່ເກີບບອກເກີບບຸດເລີຍເຫຼືອ. ມັນບໍ່ກັດ ມັນບໍ່ກັດຕີນບໍ່? ຕ້ອງໃສ່ເກີບບຸດແລ້ວ. ເນາະ ຄະແນນເທແບບເປັນພື້ນທີ່ໃຫຍ່ໆນີ້ບໍ່ໄດ້ເດ້. ປູນນີ້ຍອມຮັບວ່າມັນແບບກັດຂະໜາດເດ້ພີ່ນ້ອງເອີຍ. ຮຽບ ເພິ່ນເຮັດນູນໆກາງໄວ້ແດ່ພີ່ນ້ອງເອີຍເນາະ. ເວລານ້ຳໄຫຼມາແລ້ວໃຫ້ມັນບໍ່ເຂົ້າທາງກາງ ບໍ່ໃຫ້ມັນຫົ່ງກາງຫັ້ນນະ. ໄປ ດຽວຂຶ້ນຫານ້ອງລ້ຽງເພິ່ນກ່ອນເນາະ. ເປັນໃດເນາະ ບໍ່ໄດ້ຂົນນ້ຳນຳພໍ່ບໍ່ເນາະ? ສະບາຍດີ ບໍ່ໄດ້ຂົນນ້ຳຊ່ວຍພໍ່ບໍ່? ເຂົ້າໂຮງງານ. ໃຜເຝົ້າຊະຕອນນີ້? ນ້າບ່າວ. ບ່າວສຸກີບໍ່? ລາວຫາກະໄປເມື່ອກີ້ນີ້. ໂດຍ. ຈະໄປນອນຢູ່ພຸ້ນບໍ່? ໄປເຝົ້າແຕ່ຈັກໂມງ? ເຝົ້າເມື່ອກີ້. ເມື່ອຍບໍ່ ຫຼືແນວໃດ? ບໍ່ເມື່ອຍ. ບໍ່ເມື່ອຍ. ຍັງບໍ່ທັນກິນເຂົ້າເຊົ້າ. ສະເພາະແລ້ວຈັ່ງເຮັດໜ້າເສົ້າໆຢູ່ເນາະ. ສົງໄສຫິວເຂົ້າບໍ່ຈັກ ບໍ່? ຫິວເຂົ້າບໍ່? ເອົາ ຄືບໍ່ໄປກິນເຂົ້າ? ມັນບໍ່ມີອາຫານ. ອ້າວ ລວກໝີ່ລວກຫຍັງກໍໄດ້ຫວາ ບໍ່ມີໝີ່ບໍ່? ແຫຼະ. ແມ່ໄປໃສຊະ? ແມ່ເຈົ້າບໍ່ໄດ້ມາບໍ່? ຍັງບໍ່ມາ. ຢູ່ໃສ? ຢູ່ບ້ານພຸ້ນ. ຈະພໍຈະບໍ່ເຫັນເພິ່ນເນາະ ເພິ່ນຢູ່ບ້ານພຸ້ນຕິ. ຈັກມື້ເພິ່ນມາ ພໍເຈົ້າຊິໄປຮັບເອົາເພິ່ນ? ກໍຍັງຄາວຽກຢູ່ ຄົນລັກຄົນລືມ. ລາວເຮັດວຽກ? ອ້າວ ໄປເຝົ້າໂຮງງານ ມີໄປເຝົ້າເດ ກາງຄືນກະ ຊ່ວງແລງໆກະ ບາງທີມີຄົນເຂົ້າມາໃນໂຮງງານ ມື້ວານນີ້ເຮົາໄປເບິ່ງ. ເອົາ ເມື່ອວານນີ້ຄົນເຂົ້າມາໃນໂຮງງານບໍ່ ເມື່ອວານນີ້? ຄົນລັກເຄື່ອງ. ບໍ່ ລັກອີກບໍ່? ລັກຮອບສອງບໍ່ ຫຼືຈັ່ງໃດ? ຫຼືວ່າຮອບດຽວຫາບໍ່? ຮອບສອງ. ເອົາມາຮອບສອງ. ກາງຄືນນະເທື່ອໜຶ່ງ. ກາງເວັນອີກ. ເອົາ ທີ່ວ່າຊຸມບ່າວຕູນກັບບ່າວໄລໄປຫາບໍ່? ແມ່ນ. ຈັບໄດ້ບໍ່ບັດນີ້? ຄົນມັນຈະດັບ. ຈັບໄດ້ບໍ່? ອັນນັ້ນຕາມໄລ່ຕາມລົດລາວນະ. ລາວເຂົ້າຢູ່ບ້ານຈະດັບ ແລ້ວກໍບໍ່ເຫັນເລີຍ. ຫາຍຈ້ອຍ. ເອົາ ມັນມີທາງອອກອີກບໍ່ ບ້ານກະດັບ? ສົມມຸດວ່າເຂົ້າໄປ ມັນໄປໃສຕໍ່? ບໍ່ ລາວລົງຈາກໂຮງງານນະ ພໍດີສຸກີນະ ບີບແກໃສ່ລາວນະ ສຸກີເຫັນແລ້ວ ສຸກີໄປບອກພໍ່ຂ້ອຍໃຫ້ຕາມລາວນະ ບາດນັ້ນເຂົ້າບ້ານກະດັບ. ເຫັນຢູ່ໜ້າຄົນ ແຕ່ວ່າຈື່ຢູ່ບໍ່? ເຂົາໃສ່ຫຍັງ? ໃສ່ໂມ່ງບໍ່? ກໍບໍ່ຮູ້ ເພາະໃຜ. ໂອ້ຍ ພີ່ນ້ອງເອີຍເນາະ ໄດ້ໄປບໍ່? ເຂົາເຈົ້າໄດ້ ອັນ ສາຍຟົງສາຍໄຟໄດ້ໄປອີກບໍ່? ເມື່ອວານນີ້ ເມື່ອວານນີ້ ທີ່ວ່າໄລ່ຈັບເພິ່ນນະ ເພິ່ນໄດ້ຫຍັງໄປເມື່ອວານ? ໂຈນນະໄດ້ຫຍັງໄປແດ່ເມື່ອວານ? ເຮົາບໍ່ເຫັນລາວເອົາໄປຈັກຫຍັງ. ຢ້ານລາວປະໝ່ອງປາບໍ່? ຫຶ? ຢ້ານລາວເອົາປະໝ່ອງປາ. ປາບ່ອນປາ ແມ່ນບໍ່? ບໍ່. ສົງໄສຊື່ ຄືບໍ່ຫາເລາະເບິ່ງຊະ? ອ້າວ ແຖວປ່າ ມື້ນັ້ນນະ ແຖວ ມື້ນັ້ນເຫັນນະ ລາວແບກຂອງສ່ຳນີ້ ອັນນັ້ນໃສ່ ຂອງຫຍັງ? ສາຍໄຟບໍ່? ສາຍໄຟທອງແດງ. ໂອ້ ແລ້ວໝຸ່ນໝົດເລີຍບ່ອນອັນນັ້ນນະ. ຫຶ? ບ່ອນໂຮງງານຫັ້ນ ລາວຕັດອອກນະ ສາຍໄຟໝຸ່ນໝົດເລີຍ. ລາວລັກຕັດ ຄືແບບລາວລັກຕັດ ເຄື່ອງມືແມ່ຄົບໝົດເລີຍ. ເຄື່ອງມືອັນຕຽມພ້ອມນະນີ້ເນາະ. ແມ່ນ. ພ້ອມຊິລັກນະ ພີ່ນ້ອງເອີຍ. ວານນີ້ລາວຍິງປືນສອງເທື່ອ. ຍິງປືນ ຍິງປືນຫຍັງ? ສຸກີນະເຝົ້າບົນລົດລາວ ລາວຢ້ານສຸກີມາ ບໍ່ຈັກລາວຍິງ ສຸກີກໍແລ່ນໜີ ລາວຍິງປືນນະ. ເພິ່ນຍິງປືນແກັບແລ້ວກໍໄລ່ຂູ່ນະນີ້ເນາະ ຂູ່ໃຫ້ເຮົາອັນປົບ. ຄືບໍ່ເອົາລົດລາວໂລດ? ກໍບໍ່ກ້າ. ເອົາລົດໄປເຊື່ອງໂລດແລ້ວ. ບັດອັນນັ້ນ ບັດຊ່ວງ 6 ໂມງລາວອອກຈາກໂຮງງານນະ. ລາວອອກຕອນຄ່ຳເດ້ ຕອນກາງເວັນເຮົາຖ້າລາວ ລາວບໍ່ອອກເລີຍ. ລາວຍິງແຕ່ປືນນະ. ຍິງປືນຂູ່ເມຍໂລດເນາະ. ອັນຕະລາຍເດ້ແບບນີ້ຊະເນາະ ໂຈນມີປືນ ບໍ່ກ້າຢູ່ໃກ້ດອກ ຖືກປືນເພິ່ນເຮັດແນວໃດເນາະ. ຊ່າງເພິ່ນມາເທແຕ່ເຊົ້າພຸ້ນ? ແຕ່ເຊົ້າເພິ່ນມາ. ແຕ່ຈັກໂມງ? ແຕ່ 6 ໂມງພຸ້ນ? 7 ໂມງຕິ. 7 ໂມງ ດຽວກໍແລ້ວແລ້ວນີ້ພີ່ນ້ອງເອີຍເນາະ. ສະບາຍແລ້ວບາດນີ້ ຫາຕຽງຢູ່ກ້ອງຕາລ່າງພຸ້ນແຫຼະບາດນີ້ເນາະ ມັນຈັ່ງເຢັນດີຫັ້ນນະ. ຍາມຮ້ອນກໍຮ້ອນແດ່ຢູ່ເທິງເຮືອນນະ ຂະໜາດຕອນນີ້ຍັງເລີ່ມຮ້ອນແຫຼະ ຫຼືວ່າເຮົາໃສ່ເສື້ອແຂນຍາວກໍບໍ່ຮູ້ແຫຼະພີ່ນ້ອງເອີຍເນາະ. ຮູ້ສຶກວ່າຮ້ອນເນາະ ມັນ ນີ້ພີ່ນ້ອງເອີຍເນາະ ສັງກະສີມັນແດດແລ້ວມັນສ່ອງລົງມາ. ຖ້າເປັນສັງກະສີຄືພໍ່ນ້ອງໄກ່ແຮງບໍ່ເວົ້າ ສັງກະສີບາງໆນະ ອັນນີ້ມັນຍັງໄຄແດ່ ມັນອັນນັ້ນເນາະ ລຽມມັນໜາເນາະ. ໂດຍ. ຄັນພໍ່ນ້ອງໄກ່ນີ້ ໂອ້ຍ ບໍ່ໃຫ້ເວົ້າແຫຼະ ຫາກບໍ່ຄ່ອຍດັງປານໃດເນາະ ດີດຢູ່ ແຕ່ວ່າກໍບໍ່ແຮງຫັ້ນນະພີ່ນ້ອງ ເວລາມັນຖືກແດດ. ບາງຍີ່ຫໍ້ນະ ຄືແບບສີຂາວບໍ ຄືເຮືອນຈິງໆນະ ມັນຊິແບບຕັບ ຕັບໂລດໃດ ມັນຊິດີດຫັ້ນນະ. ສັງກະສີມັນຊິແຕກຕ່າງກັນໄດ໋ ອັນນີ້ຍັງດີດບໍ່ແຮງປານໃດ. ເວລາມັນແດດແຮງບໍ່ຮູ້ວ່າມັນເປັນຫຍັງໃດພີ່ນ້ອງ ສັງກະສີຄືແບບ ຄືສີມັນເພາະມັນຫຍັງຫັ້ນນະ ແບບນັ້ນແຫຼະ ຄືຄົນເຮັດເຄາະເນາະ ເຄາະຫຼັງຄາຫັ້ນນະ ດັງແບບຕັບ ປັບ ອັນນີ້ນະ. ອັນນີ້ຍັງທຳມະດາຢູ່ ເຮືອນນ້ອງລ້ຽງເພິ່ນ ເທພື້ນແລ້ວກໍໃຫ້ພໍ່ຕັດຕຽງ ຕັດຕຽງໃໝ່ເນາະ ເອົາເຂົ້າກ້ອງຕາລ່າງມ້ຽນເນາະ. ເວລາຊຸມເຈົ້າເຮັດຢູ່ເຮັດກິນກະກິນເຂົ້າແລງຫຍັງກະກິນຢູ່ຫັ້ນ ຢູ່ກ້ອງຕາລ່າງກະໄດ້ ຫຼືວ່າຢາກ ເວລາດັງໄຟກະ ຄືວ່າແຫຼະ ທາງນີ້ເພິ່ນບໍ່ຄ່ອຍໃຊ້ຖ່ານປານໃດພີ່ນ້ອງເນາະ ມີແຕ່ໃຊ້ແຕ່ຟືນເນາະ ໃຊ້ຟືນຢ່າງດຽວຢູ່ແຖວນີ້ເນາະ. ເຄີຍບໍ່ດັງຖ່ານນ້ອງລ້ຽງ? ບໍ່ເຄີຍ. ບໍ່ໄດ້ເຮັດຖ່ານແຖວນີ້ເນາະ ບໍ່ຊື້ເນາະ ມີແຕ່ໄປຫາຢູ່ປ່າຢ່າງດຽວເນາະ. ຈິງໆນະເຄີຍ ລາວໃຊ້ເຮັດກິນໃສ່ນັ້ນ ໃສ່ເຕົາ. ຫຼືວ່າເອົາອັນເຕົາແບບໜຶ້ງກໍໄດ້ນ້ອງລ້ຽງ ເຕົາທີ່ວ່າມັນຈຸຟືນໄດ້ນະ ແບບເຮົາກໍຜ່າເປັນເສດນ້ອຍໆ ນ້ອຍໆເອົາ ແບບນັ້ນ ແລ້ວກໍຈຸເຂົ້າໄປເລີຍ. ຄັນວ່າເຮົາບໍ່ຢາກອັນນັ້ນກໍໄດ້ ຄັນວ່າເຮົາບໍ່ຢາກໃຊ້ຟືນເປັນໂດດຫັ້ນນະ. ຄັນວ່າດັງໄຟຢູ່ກ້ອງຕາລ່າງກໍມັນກໍຢາກດຳເນາະພີ່ນ້ອງ ເຮືອນງາມໆກໍກາຍເປັນຂີ້ລາຍເນາະ. ບໍ່ດັງໃສ່ດີກວ່າ ຄັນວ່າຝົນບໍ່ຕົກນະພີ່ນ້ອງ. ບໍ່ວ່າຊ່າງອັນນັ້ນແຫຼະ ກິນເຂົ້າແຫຼະເນາະ. ກໍມື້ນີ້ຮ້ອນເດີ ມື້ນີ້ເນາະ ຮ້ອນ ຮ້ອນແຮງມື້ນີ້ພີ່ນ້ອງເອີຍ. ລົດເຈົ້າເອົາຂຶ້ນມາແບບໃດເນາະ? ລົດໂມ້ປູນນີ້ ໂມ້ປູນນີ້ນະ ອັນໂມ້ປູນນີ້ ວ່າອັນໂມ້ປູນເຂົາເຈົ້າເອົາມາແບບໃດເນາະ? ອັນຫຍັງ? ອັນໂມ້ປູນນີ້ນະ ອັນນີ້ ເຂົາເຈົ້າຂັບລົດຂຶ້ນມາ ເຂົາຈູງ ຮະ? ເຂົາຈູງເອົາ ພາກັນຍູ້ເອົາບໍ່? ເອົ້າ ຄືຍູ້ໄດ້ຫວາ? ຍູ້ໄດ້ຊະບໍ່? ຍູ້ໄດ້ ມັນມີອັນນັ້ນເດ້. ມັນມີລໍ້ແບບນີ້ເນາະ. ເຂົ້າໃຈແລ້ວພີ່ນ້ອງເອີຍເນາະ. ຄິດວ່າ ອໍ ມັນມີລໍ້ເນາະ ພີ່ນ້ອງເອີຍ. ບ່າວຕູນໄປໃສນະ? ຄືເຫັນລົດບ່າວຕູນຈອດເລີຢູ່ພຸ້ນເດ້ເນາະ. ເພິ່ນລົງຄລິບຢູ່ພີ່ນ້ອງເອີຍເນາະ. ເພິ່ນແລ້ວ ຊິແລ້ວຈັກໂມງເນາະ? ສົມມຸດວ່າກິນເຂົ້າບ່າຍໂມງ ບ່າຍໂມງກວ່າ ໜ້າຊິບ່າຍໂມງກວ່າ 2 ໂມງກໍແລ້ວແລ້ວນີ້ເນາະ. ເພາະວ່າມີເຄື່ອງໂມ້ ມັນບໍ່ໄດ້ຍາກໃດ. ພີ່ນ້ອງເອີຍເນາະ ຫິວເຂົ້າບໍ່ ໄປກິນກະເພາະຂຶ້ນເດີຈັກໜ່ອຍ ນ້ອງລ້ຽງ ງານເຂົ້າເດີເນາະ. ພາກັນກິນເຂົ້າບໍ່ນະ? ໂອ້ 11 ໂມງກິນເຂົ້າແລ້ວເນາະ. ຊຸມເຈົ້າມາເຮັດແຕ່ຈັກໂມງ? 7 ໂມງບໍ? 9 ໂມງນະມາ. ຮະ? ນ້ອງລ້ຽງຄືວ່າ 7 ໂມງວ່າ ຊ່າງມາ ຊ່າງມາເທ. ໂອ້ ກໍແລ້ວແຕ່ດົນແລ້ວເນາະ. ໂອ້ຍ ພີ່ນ້ອງເອີຍເນາະ ເພິ່ນມາ 9 ໂມງເນາະ 9 10 11 ໂອ້ຍ 2 ຊົ່ວໂມງໜຶ່ງເນາະ ເຮັດແປັບດຽວໜຶ່ງ ພີ່ນ້ອງເອີຍເນາະ. ບັດຫຼາຍຄົນແດ່ບາດນີ້ ເພິ່ນກໍເລີຍອັນໄວແດ່ ພີ່ນ້ອງເອີຍເນາະ. ແດດໆ ບາດນີ້ຄັກໄດ໋ ພີ່ນ້ອງເອີຍເນາະ ເທພື້ນນີ້ເໝາະ ມັນແຫ້ງໄວ. ຮະ? ຈານ ແລ້ວເຈົ້າບໍ່ ຂ້ອຍເອົາໃຫ້ລາວແລ້ວ. ຮະ? ໃຫ້ເຂົາກິນຢູ່ເທິງນີ້ຕິ. ໃຊ່ ຂ້ອຍບອກໃຫ້ເຂົາກິນຢູ່ເທິງນີ້ແຫຼະ. ໃຊ່ ມັນຮ້ອນແດດບໍ່ຢູ່ຫັ້ນ? ມັນຮ້ອນແດດ ກິນຢູ່ເທິງພີ້ກໍໄດ້. ມານັ່ງກິນຢູ່ເທິງພີ້ ພີ້. ນອນເລີຍ ກິນກໍນອນ. ກິນແລ້ວກໍນອນເລີຍນີ້. ປ້າ ຕີນໝາກ. ປູສາດຕົວນັ້ນແຫຼະ. ພີ້ ພີ້ເອົາລາບມາພີ້ໃສ່. ເອີຍ ເວົ້າໃສ່ແລ້ວບາດນີ້ ນ້ອງລ້ຽງ. ຖ້ວຍບ່ວງກໍມີຢູ່ນີ້. ມາ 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 ຂຶ້ນມາໂລດເນາະ. ກິນຢູ່ຫັ້ນມັນແດດເດ້ ພີ່ນ້ອງເອີຍ. ເອົາ ແລ້ວປະມານບ່າຍໂມງແລ້ວບໍ່? ບໍ່ຮອດຕິເນາະ. 2 ໂມງ 2 ໂມງ 2 ໂມງບໍ່? ຄັນວ່ານັ້ນແລ້ວກ່ອນກັບພຸ້ນແຫຼະ ຊິໄປຈ່າຍຢູ່ພຸ້ນແຫຼະ ຢູ່ເຮືອນພຸ້ນແຫຼະເງິນເດີ. ໂອ້ ຕຳບັກຫຸ່ງບໍ່ອ້າຍ? ປໍ ຄັກແບບນີ້ ຕຳບັກຫຸ່ງກັບປີ້ງຊີ້ນ. ໂອ້ ໂອ້ ປີ້ງໝູປີ້ງຫຍັງ. ໂອ້ຍ ພີ່ນ້ອງເອີຍເນາະ ນ້ອງລ້ຽງນີ້ຫິວເຂົ້ານຳແລ້ວນີ້. ບໍ່ ຂ້ອຍ ກິນນຳຊ່າງກໍໄດ້. ບໍ່ຢາກກິນ. ກິນນຳກັນກັບເພິ່ນໂລດແຫຼະ. ຂ້ອຍອີ່ມແລ້ວ. ອີ່ມຫຍັງຫັ້ນນະ? ຂ້ອຍຢາກກິນນະວ່າ ຂ້ອຍຍັງບໍ່ທັນຫິວປານໃດ. ອ້າວ ວ່າແທ້. ເນາະ ເອົາ ຈັກໜ້ອຍຈະໄປກິນຊະ ຈັກໜ້ອຍຈະໄປກິນເນາະ ພີ່ນ້ອງເອີຍ. ໃຫ້ລົມເຂົ້າເນາະ ຮ້ອນເດ້ ຂຶ້ນມາຢູ່ເທິງນີ້ຮ້ອນອ້າວຂະໜາດເລີຍ. ໄປ ລົງໄປອັນຂ້າງລ່າງກ່ອນ ໃຫ້ທາງຊ່າງເພິ່ນກິນເຂົ້າກ່ອນ ພີ່ນ້ອງເອີຍ. ກິນເຂົ້າເຊົ້າບໍ່ ຫຼືວ່າຈັ່ງໃດ? ເຮົາຫາກໍກິນເຂົ້າເຊົ້າກິນນີ້ ຊຸມລາວກິນເຂົ້າທ່ຽງແຫຼະ. ອໍ ຄັກດີນີ້ເນາະ. ມັນອັນນັ້ນໄວເນາະ. ຫື? ວ່າອັນນັ້ນ ມັນແຫ້ງແລ້ວເດ້ ມັນແຫ້ງໄວແລ້ວປູນນີ້ນະ. ມັນງາມຂຶ້ນ. ໂອ້ໂທ້ ແນວມັນແລ້ວເນາະ ມັນກໍສະອາດສະອ້ານແລ້ວບາດ. ສົມມຸດວ່າເຈົ້າມີເງິນມີຫຍັງ ເຈົ້າກໍກໍ່ພື້ນນັ້ນແຫຼະ ຍາກຫຍັງ. ນີ້ກໍ່ພື້ນສອງຫ້ອງນີ້ ນີ້ໜຶ່ງຫ້ອງສອງຫ້ອງ ແລ້ວກໍເຮັດຫ້ອງນອນໄປເລີຍ. ນອນຢູ່ກ້ອງຕາລ່າງກໍໄດ້ ຫຼືວ່າເອົາໄວ້ຈອດລົດຈອດຫຍັງກໍໄດ້ ຄັນວ່າມີລົດມີຫຍັງຫັ້ນນະເນາະ. ພີ່ນ້ອງເອີຍ ຍັງເຫຼືອຢູ່ຫ້ອງນີ້ເນາະ ແລ້ວກໍອອກໄປຫັ້ນ ອອກໄປຂ້າງນອກນັ້ນ ກັນເປື້ອນຂ້າງນອກນັ້ນ ແລ້ວກໍຍາມມານີ້. ໂອ້ ຊິແລ້ວແຫຼະ ປະມານບ່າຍໂມງ 2 ໂມງແລ້ວຫວາເນາະ. ເດີ ດຽວ ກະໂດດອອກມາພີ້. ປ້າ ມັນກໍຊິແລ້ວແລ້ວແຫຼະ. ຊິແລ້ວແລ້ວ ເລີຍກໍແລ້ວ. ເຂົາກິນເຂົ້າແລ້ວ ເຂົາກໍເຮັດເລີຍ ມັນກໍແລ້ວເລີຍ. ບໍ່ໄດ້ມີໝາຕິຂຶ້ນມາຢູ່ນີ້? ບໍ່ຮູ້ ຂະໜາດຢູ່ເທິງເຮືອນມັນຍັງເຂົ້າ. ເຈົ້າຂອງເຮືອນເຝົ້າໄວ້ແລ້ວ ໃຫ້ມັນແຫ້ງກໍຈະໃຫ້ມັນອັນນັ້ນ. ຄືເຫັນບໍ່ ເຮືອນໃຈດີນີ້ ມັນມັກອີ່ຫຼີໝານະ ມັນມັກຄັກມັກແນ່ ມີແຕ່ຮອຍຕີນຈຸ້ມ ພີ່ນ້ອງເອີຍເນາະ. ອັນນີ້ໄຄແນ່ ແຕ່ບໍ່ມີໄກ່ມີຫຍັງ ຖ້າມີໄກ່ແຮງຄັກ ພີ່ນ້ອງເອີຍ ເຮືອນນ້ອງລ້ຽງນະ. ມັນສູງ. ນ້ຳນະ ມີແຕ່ແປງອັນນັ້ນໃສ່ຄາເນາະ ໃສ່ຄາໃຫ້ມັນໂຕນໄປພຸ້ນ. ພະຍາຍາມບໍ່ໃຫ້ມັນເຂົ້າມາພີ້ ຄະແນນມັນເຂົ້າກະບໍ່ໂຮງກາງດອກພີ່ນ້ອງ ເພາະວ່າເຮົາບອກຊ່າງແລ້ວໃຫ້ເອົາສີນູນໆໄວ້ທາງກາງ ບໍ່ໃຫ້ນ້ຳໂຮງນະ. ສົມມຸດວ່ານ້ຳມາ ມັນກໍຊິໄຫຼອອກ ພີ່ນ້ອງເອີຍເນາະ ໄຫຼອອກໄປພຸ້ນບໍ ຫຼືວ່າທາງນີ້ແຫຼະເບິ່ງ. ໄດ້ ນູນກາງໄວ້ເນາະ. ຄືວ່າຊ່າງເພິ່ນປະສົບການເພິ່ນຫຼາຍຢູ່ແລ້ວເນາະ ຫາຍຫ່ວງຊ່າງແຫຼນີ້ພີ່ນ້ອງເອີຍເນາະ. ເວລາເຈົ້າເອົາຕຽງເຂົ້າມານີ້ ໂອ້ ສະບາຍເລີຍລຽງບັດນີ້ ມານັ່ງກິນສົ້ມກິນແຊວຢູ່ນີ້ ນອນຫຼິ້ນນອນຫຍັງເນາະ ຈັ່ງມັນຍາມຮ້ອນໆ ລົງມານອນຢູ່ນີ້ກໍໄດ້ເນາະ. ຄັນວ່າມີຟືນມີໄຟໃສ່ກໍແຮ່ງສະບາຍແຫຼະບາດນີ້ເນາະ ກໍຊິບໍ່ຢ້ານຫຍັງເວລານອນເນາະ ນອນຫຼິ້ນກາງເວັນຫັ້ນນະ ເອີຍ ກາງຄືນຫັ້ນນະ ພີ່ນ້ອງເອີຍເນາະ. ໂອເຄຊະພີ່ນ້ອງເອີຍເນາະ ໄວ້ພົບພໍ້ກັນໃໝ່ເນາະ. ມື້ນີ້ກໍມາເບິ່ງຊ່າງເພິ່ນເທພື້ນເນາະ ທາງບ້ານນ້ອງລຽງເພິ່ນເນາະ ຍັງເຫຼືອໜ້ອຍດຽວພີ່ນ້ອງ ຊິແລ້ວແລ້ວເນາະ. ດຽວຈັ່ງວ່າກັນ ດຽວບັດແລ້ວຈັ່ງຈະຈ່າຍເງິນເພິ່ນເນາະ. ໄປລະ ສະບາຍດີເດີ ສະບາຍດີ FC ເບິດສູ່ຄູ່ສູ່ຄົນພີ່ນ້ອງເອີຍເນາະ. ພົບພໍ້ກັນຄລິບໜ້າຄລິບໃນພີ່ນ້ອງເອີຍເນາະ. ສຳລັບຄລິບນີ້ໄປແລ້ວພີ່ນ້ອງ ພໍ້ກັນໃໝ່ເດີ.